ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວແສນບ້ານເຮົາອີກແລ້ວ ພໍ່ແມ່ພີ່ນ້ອງ. ກະມື້ນີ້ເນາະ ບ່າວແສນກະເດີນທາງມາທີ່ບ້ານປ່າໜາມເນາະ ເມືອງອຸທຸມພອນ ແຂວງສະຫວັນນະເຂດ ພໍ່ແມ່ພີ່ນ້ອງເອີຍ. ກະຄືມື້ນີ້ເນາະ ບ່າວແສນກະຊິເດີນທາງໄປຫາເອື້ອຍຫວານຕາເນາະ ກະຄືທາງຜູ້ໃຫຍ່ໃຈດີເພິ່ນເນາະ ໄດ້ບອກໃຫ້ບ່າວແສນໄປອັບເດດອາການຂອງເອື້ອຍຫວານຕາເນາະ ໃຫ້ເບິ່ງແດ່ເພິ່ນວ່າ ເພາະວ່າເພິ່ນ ຕັ້ງແຕ່ບ່າວແສນເອົາຮາກໄມ້ຮາກຢາໃຫ້ເພິ່ນຕອນນັ້ນ ກະບໍ່ໄດ້ເຂົ້າໄປອັບເດດອາການເພິ່ນອີກເລີຍເນາະ. ກະບໍ່ຮູ້ວ່າເພິ່ນເປັນຈັ່ງໃດ ພໍ່ແມ່ພີ່ນ້ອງເອີຍເນາະ ທີ່ບ່າວແສນກະບໍ່ໄດ້ເຂົ້າໄປຕັ້ງແຕ່ດົນໆແລ້ວເນາະ. ກະມື້ນີ້ເຮົາກະຊິໄດ້ເຂົ້າໄປອັບເດດໃຫ້ກັບທາງເພິ່ນເບິ່ງເນາະ ວ່າອາການເປັນຈັ່ງໃດແລ້ວ ດີຂຶ້ນຫຼືຍັງເນາະ ພໍ່ແມ່ພີ່ນ້ອງເອີຍ. ໂອ້ ບັນຍາກາດມື້ນີ້ກະດີດີ ພໍ່ແມ່ພີ່ນ້ອງເນາະ. ເນາະ ກະເດີນທາງມາກັບທີມງານເຮົາຄືເກົ່າຫັ້ນແຫຼະເນາະ ມາຄົບມື້ນີ້ ພໍ່ແມ່ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ ໂອ້ ຕາ ສະບາຍດີເນາະ ບໍ່ໄດ້ໄປນຳກັນແຕ່ດົນແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ແມ່ນໆໆ ມື້ນີ້ກະ ໂອ້ ດີໃຈຫຼາຍເນາະ ມື້ນີ້ກະ ບ່າວຈິດ ສະບາຍດີ ບ່າວຈິດ. ໂດຍໆ ສະບາຍດີເດີພີ່ນ້ອງເດີ. ບ່າວຈິດ ເປັນຫຍັງເນາະ ຊ່ວງນີ້ຄືເປັນເຫງົາໆແທ້ດຽວນີ້? ຊັອດພີ່ນ້ອງເອີຍ ຊັອດຫຍັງເດ້ບາດນີ້ເນາະ ບໍ່ແມ່ນໄຟກະຊັອດບາດນີ້ ພີ່ນ້ອງເອີຍເນາະ. ເປັນເຫງົາຫງອຍແທ້ບ່າວຈິດເນາະ ເອົາເມຍໄປຄືເປັນເຫງົາຫງອຍເນາະ ເນາະ. ເມື່ອຍບ່າວຈິດເນາະ ເມື່ອຍ ສົງໄສເມື່ອຍ. ແມ່ນໆ ເມື່ອຍ ເມື່ອຍ. ຍາມພີ່ນ້ອງເອີຍ ຄືເວົ້າແລ້ວເນາະ ຍາມວຽກຍາມງານມານະ ພວກພີ່ນ້ອງເອີຍ ຄິດທາງນັ້ນແດ່ ຄິດທາງນີ້ແດ່ ຢ້ານເອົາບໍ່ກຸ້ມນະພີ່ນ້ອງ. ໂດຍເນາະ ແມ່ນໆ ເປັນຈັ່ງໃດບ່າວຈິດ ກະແມ່ນຄວາມເພິ່ນວ່າອີ່ຫຼີບໍ່ ແບບເອົາເມຍນີ້ສ່ຳຕົກນະລົກອີ່ຫຼີບໍ່? ເວົ້າບໍ່ໄດ້ເດ້ເນາະ ພີ່ນ້ອງເນາະ. ເອີ ຈິດຍັງເວົ້າບໍ່ໄດ້ເນາະ. ເວົ້າບໍ່ໄດ້ ກະຖາມເບິ່ງ ເວົ້າຫຍອກເວົ້າຫົວກັນດອກເນາະ. ແມ່ນໆເນາະ ຕາມເຄີຍເນາະ ບ່າວຕາເນາະ. ແມ່ນໆ ມານຳກັນກະມີເວົ້າຫຍອກກັນຊີ້ແຫຼະ. ແຕ່ວ່າບ່າວຕາ ບ່າວຈິດ ບ່າວແສນບໍ່ຫຍອກກັນນີ້ ໂອ້ ເນາະ ແປກເລີຍມື້ນັ້ນ. ກະຄືວ່າແຫຼະພີ່ນ້ອງເອີຍ ກະໄປເລື້ອຍໆເນາະ ນັ້ນແຫຼະ. ໂດຍ ແມ່ນໆ ໆ ໂອ້ ມື້ນີ້ນະ ຊິເຂົ້າໄປອັບເດດເບິ່ງເອື້ອຍຫວານຕາເພິ່ນບໍ່? ແມ່ນໆ ເພາະວ່າທາງຜູ້ໃຫຍ່ເພິ່ນບອກໃຫ້ເຂົ້າໄປເນາະ ເພາະວ່າເພິ່ນກະຢາກຮູ້ວ່າອາການຂອງເອື້ອຍຫວານຕານະເປັນຈັ່ງໃດແລ້ວວ່າຊັ້ນເນາະ. ກະຕັ້ງແຕ່ທີ່ບ່າວແສນເອົາຮາກໄມ້ຮາກຢາໄປມອບໃຫ້ກັບເພິ່ນມື້ນັ້ນ ກະບໍ່ໄດ້ເຂົ້າໄປເບິ່ງເລີຍ ພໍ່ແມ່ພີ່ນ້ອງເອີຍເນາະ. ກະມື້ນີ້ເຮົາກະມີໂອກາດເນາະ ກະຄືທາງຜູ້ໃຫຍ່ເພິ່ນບອກເນາະ ບອກວ່າໃຫ້ບ່າວແສນເຂົ້າໄປອັບເດດອາການຂອງເອື້ອຍຫວານຕາໃຫ້ເບິ່ງແດ່ວ່າຊັ້ນເນາະ. ແລ້ວກະທາງຜູ້ໃຫຍ່ເພິ່ນກະຕິດຕໍ່ບໍ່ໄດ້ອີກ ພໍ່ແມ່ພີ່ນ້ອງເນາະ. ແລ້ວກະຊິເຂົ້າໄປຖາມເບິ່ງເນາະວ່າເປັນຈັ່ງໃດ ພໍ່ແມ່ພີ່ນ້ອງເອີຍ. ກະໂອເຄ ໄປເບິ່ງໄປຊົມນຳກັນເລີຍ. ສະບາຍດີ ພາກັນຍ່າງໄປໃສເດ້ນີ້? ຫາໜໍ່ໄມ້ ໄປຫາໜໍ່ໄມ້. ໂອ້ ໂດຍເນາະ ນຶກວ່າພາກັນຍ່າງເຮັດ ພໍ່ແມ່ພີ່ນ້ອງ. ອ້າວ ສະບາຍດີ ສະບາຍດີ. ໂອ້ ໂອ້ ມາ ໂອເຄເນາະ ພໍ່ແມ່ພີ່ນ້ອງເນາະ ຕອນນີ້ ໂດຍເນາະ ຂໍອະນຸຍາດແດ່ເດີ. ໂອ້ ເນາະ ມາຮອດກະພໍດີເພິ່ນກິນເຂົ້າເນາະ. ສະບາຍດີ ສະບາຍດີລະ. ກິນເຂົ້າກັບຫຍັງເດ້ນີ້? ກົບ ອ່ອມກົບ. ໂດຍ ໂອ້ ໂດຍ ອ່ອມກົບເພິ່ນວ່າ ພໍ່ແມ່ພີ່ນ້ອງເນາະ. ເອີ ນີ້ເນາະ ອາຫານບ້ານເຮົານີ້ແຫຼະ. ໂດຍ ພີ່ນ້ອງເອີຍ ມີແຈ່ວໝາກພິກພ້ອມເນາະ. ໂດຍ ເອີ ຢູ່ກັນຄົບເລີຍບໍ່ມື້ນີ້ເອື້ອຍ? ໂດຍ ຢູ່ຄົບ. ໂທດເດີ ໄມ. ເນາະ ກະບໍ່ໄດ້ມາຢ້ຽມມາຄອຍແຕ່ດົນນະເນາະ. ໂດຍ ຢູ່ດີມີແຮງຢູ່ບໍ່ເອື້ອຍ? ເປັນຈັ່ງໃດ? ໂດຍ ຢູ່ດີມີແຮງຢູ່ນຳວ່າ. ອໍ ເນາະ ກິນເຂົ້າ. ໂດຍ ສະບາຍດີຫຳ. ສະບາຍດີ. ເອີ ເນາະ ກິນອ່ອມກົບບໍ່ນີ້? ເກັ່ງແທ້ ກິນເຜັດກະໄດ້ເນາະ. ບໍ່ຫັ້ນນະ. ເອີ ໃຊ້ພໍ່ໄປໃສຊະ? ອໍ ດຽວ ກຳລັງແປງລົດໄຖນຳບ່າວ. ໄມປິດໜ້ອຍເນາະ. ໂດຍ ອໍ ກຳລັງແປງລົດໄຖ ຊື້ໄຖຕະກ້າບໍ່? ໄຖຕະກ້າ ຄອຍນານຳເພິ່ນປີນີ້. ເພິ່ນປ່ຽນຕີນລົດແລ້ວບໍ່ ຫຼືວ່າແນວໃດ? ປ່ຽນຕີນລົດແລ້ວ ລົງເອົາອັນພີດຂີ້ເມົານັ້ນນຳບ່າວ. ອໍ ດີໄຖແຕກບໍ່? ໂດຍ ດີໄຖແຕກ ດີແຕກ. ໂດຍ ໂດຍ ເນາະ ພໍ່ແມ່ພີ່ນ້ອງເອີຍ ເອີ ເນາະ ກິນເຂົ້າ ກິນເຂົ້າກ່ອນກະໄດ້ເນາະ. ໂດຍ ກິນ ເຮົາຊິໃຫ້ເອື້ອຍກິນເຂົ້າອີ່ມກ່ອນ ພໍ່ແມ່ພີ່ນ້ອງເອີຍ ແລ້ວຈັ່ງຊິໂອ້ລົມກັນໃໝ່ຕໍ່ເນາະ. ໂດຍ ໂອເຄເນາະ ພີ່ນ້ອງ ເນາະ ຍັງເຫຼືອແຕ່ນ້ອງນ້ອຍ. ອໍ ອີຫຼ້າ ເອົາ ປ້ອນບໍ່? ໄດ້ປ້ອນບໍ່? ຈ້ຳກິນເອງ. ຈ້ຳກິນເອງ ເກັ່ງແລ້ວອັນນີ້ເນາະ. ເອີ ນ້ອງຫຼ້າ ຄືເອົາຕິບເຂົ້າໄວ້ຢູ່ຫະ ແມງວັນ. ໂທ້ເນາະ ພີ່ນ້ອງ ເປັນຈັ່ງໃດເນາະເອື້ອຍ ອາການ? ກິນທັງໄມ້ທັງຢານຳບໍ່? ໂດຍ ກະດີຂຶ້ນແລ້ວ. ບໍ່ໄດ້ວິນຫົວ ບໍ່ໄດ້ໜັກກະຕົນກະໂຕຄືແຕ່ເກົ່ານະບ່າວ. ອໍ ດີຂຶ້ນຢູ່ເນາະ. ໂດຍ. ເບິດແລ້ວບໍ່ ຍັງບໍ່? ຍັງມັດໜຶ່ງ. ຍັງມັດໜຶ່ງບໍ່? ໂດຍ. ອໍ ຍັງມັດໜຶ່ງ ໂອ້ຍ ພີ່ນ້ອງເອີຍເນາະ. ຢາລະບໍ່ລະ? ອີ່ມຍັງ? ອີ່ມແລ້ວເນາະ. ອີ່ມແລ້ວລະມ້ຽນລູກ. ໂອ້ ເພິ່ນກະກິນເປັນຕາແຊບເນາະ. ນີ້ ນ້ອງຫຼ້າເພິ່ນຜູ້ນີ້ພີ່ນ້ອງເນາະ. ໂດຍ ເຂົາປິດໂຮງຮຽນແລ້ວລະບ່າວ. ໂອ້ ເກັ່ງແທ້ເນາະ. ກິນແມ່ລູກນ້ຳ. ເພິ່ນນີ້ບໍ່ທີ່ວ່າຫາເຂົ້າຫານ້ຳມາສູ່ກິນ? ໂດຍ ແຕ່ງພະແລງເພື່ອງ່າຍກັບເພິ່ນນີ້ແຫຼະ. ໂດຍ ນ້ອງ ເກັ່ງ ເກັ່ງເນາະ. ໂດຍ. ເຮັດຢູ່ເຮັດກິນກະນ້ອງຜູ້ນີ້ບໍ່? ໂດຍ ມີແຕ່ເພິ່ນນີ້ແຫຼະເຮັດແລງເຮັດງ່າຍ ເຮັດຢູ່ເຮັດກິນ. ໂດຍ ເກັ່ງຂະໜາດໃດເນາະ. ໂດຍ. ສາມຄົນບໍ່ລູກຊາຍນະ? ລູກຊາຍສອງ. ເອົາ ຜູ້ນີ້ເດ້? ໂດຍ ນີ້ກະລູກຊາຍ. ຜູ້ນີ້ກະລູກຊາຍ. ໂດຍ ນີ້ກະຜູ້ຊາຍ. ອໍ ຄືລູກສາມຄົນເນາະ. ໂດຍ. ພໍ່ແມ່ພີ່ນ້ອງເອີຍເນາະ ລ້າງຖ້ວຍລ້າງຊາມ. ໂດຍ ເພິ່ນປິດໂຮງຮຽນແລ້ວຫວາຕອນນີ້? ໂດຍ ປິດແລ້ວ. ປິດແລ້ວເນາະ. ໂດຍ. ອໍ ອາການກະດີຂຶ້ນເນາະເອີຍເນາະ ແບບຍ່າງໄດ້ບໍ່ ຫຼືວ່າ? ຍ່າງກະຍ່າງໄດ້ຢູ່ ຫາກແຕ່ວ່າຍ່າງປະມືບໍ່ໄດ້ເດ້ລະນະບ່າວ. ຍັງ ກະຍັງແບບເກົ່າເນາະ ແບບເລື່ອງການຍ່າງເນາະ. ໂດຍ. ແຕ່ວ່າການນັ່ງເຮົານີ້ປົກກະຕິ ນັ່ງໄດ້ ປົກກະຕິໄດ້ທຳມະດາ. ວິນຫົວວິນຫາງກະໄຄ. ໂດຍ. ບໍ່ໄດ້ວິນຫົວວິນຫາງ. ກະຄືເວົ້າແຫຼະ ມີທາງອັນພໍ່ນະເນາະ ເພິ່ນໄດ້ ໂດຍ. ໃຫ້ບອກໃຫ້ບ່າວແສນເນາະ ມາອັບເດດອາການເບິ່ງແດ່ວ່າຊັ້ນເນາະ ເພາະວ່າຕັ້ງແຕ່ອັນທີ່ບ່າວແສນເອົາຢາມາໃຫ້ຕອນນັ້ນເນາະ. ໂດຍ. ທັງມາຮັກຢາມາໃຫ້ຕອນນັ້ນກະບໍ່ໄດ້ເຂົ້າມາເບິ່ງເລີຍ ພີ່ນ້ອງເອີຍເນາະ. ໂດຍ. ມີໃຜໄດ້ເຂົ້າມາຫາເດ້? ບໍ່ໄດ້ມີໃຜ. ບໍ່ມີໃຜບໍ່? ໂດຍ. ອໍ ກະ ມີແຕ່ອັນເອື້ອຍບຸນ ບໍ່ອີ່ຫຼ້າ. ເອົາບຸນເຂົ້າມາບໍ່ລະ? ເຂົ້າມາ ແມ່ກະລືມ. ຄັນມັນດົນແລ້ວເນາະ ບໍ່ໄດ້ມີໃຜເຂົ້າມາອີກເລີຍ. ອໍ ໄຟນັ້ນກະມີສອງອັນພຸ້ນນະນີ້ເນາະ. ໂດຍ ຂອງນ້າບ່າວ ອັນນ້າບ່າວຊື້ມາໃຫ້ ແລ້ວກະໄຟມັນບໍ່ພໍ ແລ້ວໄປຊື້ເອົາເອງອີກ. ໂດຍ ຊື້ເອົາຂຶ້ນມາໃສ່ ມັນບໍ່ພໍຊະ ເນາະ. ໂດຍ ພໍ່ເພິ່ນກະໂທມາ ນ້າບ່າວເອີຍ ໂທມາ ມັນຮັບບໍ່ໄດ້. ມັນເປັນຫຍັງເນາະເອີຍ? ຈັກ ໂທລະສັບ. ເພິ່ນບອກຢູ່ວ່າ ເອົ້າ ເພິ່ນວ່າ ພໍ່ໂທໄປຫາຢູ່ ແຕ່ວ່າ ໂດຍ ໄປແລ້ວຮັບສາຍແລ້ວນະ ແບບບໍ່ໄດ້ຍິນຫັ້ນນະ. ບໍ່ໄດ້ຍິນສຽງນະບ່າວ. ເອີ ແປກແທ້ເນາະ. ໂດຍ. ອໍ ແຕ່ວ່າທາງເອື້ອຍກໍຮັບປົກກະຕິຢູ່ເນາະ? ຮັບ. ແຕ່ວ່າບໍ່ໄດ້ຍິນສຽງບໍ? ໂດຍ ບໍ່ໄດ້ຍິນສຽງນະບ່າວ. ມັນເປັນຈັ່ງໃດເນາະ? ແຕ່ວ່າໂທນຳບ້ານນີ້ນະໄດ້ຢູ່ໄດ໋ ໂທໃຫ້ແພດໃຫ້ໝໍເພິ່ນມາສັກຄືດສັກຢາໃຫ້. ອໍ ເຮົາໂທນຳບ້ານເຮົານີ້ໄດ້ຍິນປົກກະຕິຢູ່? ໂດຍ ຍັງໄດ້ເວົ້ານຳກັນປົກກະຕິຢູ່. ຫາກແຕ່ວ່າພໍ່ໃຫຍ່ເພິ່ນໂທມາ ແລ້ວຄືວ່າບໍ່ໄດ້ຍິນສຽງ. ເປັນຈັ່ງໃດເນາະອັນນີ້? ໂດຍ ຄືວ່າບໍ່ໄດ້ປິດສຽງ ບໍ່ໄດ້ປິດຫຍັງນະ ເນາະ ເນາະ ກໍປົກກະຕິຢູ່ເດ້ພີ່ນ້ອງເນາະ. ໂດຍ. ໂທລະສັບກໍປົກກະຕິຢູ່ເດ້ເນາະ. ໂດຍ. ແຕ່ວ່າບໍ່ໄດ້ຍິນສຽງເນາະ. ເຟສບຸກເດ້ຫາ ຫຼິ້ນໄດ້ແລ້ວບໍ່ໂທລະສັບນະ? ຍັງ. ຮະ? ຍັງທັນຫຼິ້ນໄດ້ ອັນນະ ໂທລະສັບເຄື່ອງນັ້ນ. ໂທລະສັບຊື້ໃໝ່ແລ້ວບໍ່ລະ? ໂດຍ. ມີເຟສແລ້ວບໍ່ບັດນີ້? ມີແລ້ວ ຍັງຂຽນເຂົ້າຕັ້ງຊື່ກັນ ພໍ່ໃຫຍ່ຍັງບໍ່ເປັນ. ໃຊ່ເບິ່ງຫາ. ໂດຍ. ອໍ ອັນນີ້ຄືຊື້ ອໍ ນີ້ເຄື່ອງເກົ່າຫັ້ນແຫຼະ. ໂດຍ ເຄື່ອງເກົ່າເພິ່ນ ແຕ່ວ່າ ນຶກວ່າເຄື່ອງໃໝ່. ບໍ່ ໃສ່ເຄສໃໝ່ຊື່ພີ່ນ້ອງເນາະ. ໂດຍ. ເຄື່ອງເກົ່າທີ່ວ່າຈໍແຕກກັນເນາະ. ໂດຍ. ໃຊ້ໄດ້ແລ້ວບໍ່ລະ? ໃຊ້ໄດ້ປົກກະຕິ ໃຊ້ໄດ້ ໂດຍ. ບໍ່ໂທໄປຫາພໍ່ເພິ່ນແດ່ ວ່າເປັນຈັ່ງໃດ? ໂທໄດ້ບໍ່? ຄືເປີດບໍ່ຂຶ້ນ ບໍ່ມີແບັດບໍ່? ອໍ ຕົກກ້າແຫຼະຕິເອື້ອຍ? ກະໄຖຕະກ້າ. ໄຖຕະກ້າບໍ່? ໂດຍ. ໄດ້ຈັກຕາແລ້ວ? ຫາກະໄຖໄດ້ຕາດຽວ. ຕາດຽວເນາະ. ໂດຍ. ຝົນຕົກແຮງບໍ່ແຖວນີ້? ກະແຮງເຕີບໄດ໋ນະບ່າວເອີຍ ຄືນນີ້ ແຕ່ວ່າອັນ ແຕ່ລະມື້ກໍພໍແຕ່ລິນຍິມໆ. ເຮົາລົງໄປເອົາໄວ້ຂະໜົມນຳຕະກ້າລົດບ່າວນະ ເອົາຊື້ຂະໜົມມາ ດຽວຂ້ອຍຂຶ້ນມາໃຫ້ພີ່ນ້ອງເອີຍເນາະ. ໄປແມ່ນະ ລົງໄປເອົານ້ອງໄປ. ໄດ້ບໍ່ລະ? ໃສ່ເບິ່ງຫາ ໃຫ້ນ້າບ່າວສະໝັກໃຫ້ເດີຫັ້ນ. ຍັງບໍ່ໄດ້ມີເນັດບໍ່ນີ້? ມີແລ້ວ. ເຟສເກົ່າເຂົາຍັງບໍ່ທັນໄດ້ປ່ຽນ. ຊື່ເຟສຈັ່ງໃດກໍລະ? ຊື່ເຟສ ເຫັນແລ້ວ ຊື່ເຟສ ຮະ? ທຳດີເຫັນແລ້ວ. ຊື່ເຟສໃຜ? ເຟສຜູ້ໃຫຍ່ບໍ່ ຫຼືວ່າເຟສນີ້? ເຟສນີ້ນະ ເຟສຂອງເອື້ອຍນະ. ໂດຍ ເພິ່ນວ່າທຳດີເຫັນແລ້ວເພິ່ນເນາະ ບໍ່ໄດ້ປ່ຽນຊື່ເຟສເລີຍໃດ໋. ເທົ່າແຕ່ເອົາຮູບປ່ຽນ ປ່ຽນແຕ່ຮູບໜ້າປົກຊື່ໆ. ໂດຍເນາະ ດຽວເຮົາຊິໃຫ້ເພິ່ນເບິ່ງກ່ອນ ພີ່ນ້ອງເນາະ. ນັ່ງລົງ. ອັນນີ້ຊິເປັນຊື່ເຟສຂອງເອື້ອຍວັນຕາເພິ່ນເນາະ ເພາະວ່າເພື່ອພໍ່ເພິ່ນຢາກເນາະ ທຳດີໃຫ້ເຫັນແລ້ວເນາະ. ອັນນີ້ຄືຊື່ເຟສຂອງເອື້ອຍວັນຕາເດີເນາະ. ໂດຍ ເພາະວ່າທາງພໍ່ເພິ່ນກໍຢາກຕິດຕໍ່ມາຫານະ. ໂດຍ ເນາະ ເຮົາກໍຊິໄດ້ບອກຊື່ເຟສເພິ່ນແມ່ນບໍ່ ພີ່ນ້ອງເອີຍ ເພາະວ່າທາງພໍ່ເພິ່ນກໍພະຍາຍາມຕິດຕໍ່ຫາເນາະ ເພິ່ນກໍຢາກຮູ້ວ່າອາການເຮົາເປັນຈັ່ງໃດແລ້ວຫັ້ນນະ. ໂດຍ ໂດຍ ເພິ່ນກໍຕິດຕໍ່ຕາມເບິ່ງ. ໂດຍ ໂດຍ. ໂທມາ ເຊົ້ານີ້ກໍໂທມາ ບໍ່ໄດ້ຍິນສຽງ. ແຕ່ວ່າເພິ່ນໂທມາແຕ່ລະເທື່ອບໍ່ໄດ້ຍິນ? ໂດຍ ບໍ່ໄດ້ຍິນ. ຄັນໂທນຳບ້ານນີ້ກໍໂທເຂົ້າໂທອອກກໍໄດ້ ຄືວ່າໄດ້ຍິນຢູ່ ຂ້ອຍວ່າ ຄັນວ່າໂທທາງໄກແລ້ວຄືວ່າບໍ່ໄດ້ຍິນ. ອັນຕອນທຳອິດທຳອີນະ ພໍ່ເພິ່ນໂທມາຕອນຊື້ໂທລະສັບເຄື່ອງນີ້ມາໃຫ້ເນາະ ແຕ່ນ້າບ່າວມານະ ພໍ່ໃຫຍ່ໂທມາເທື່ອໜຶ່ງ. ໄດ້ຍິນບໍ່? ໄດ້ຍິນ ໄດ້ເອດໄດ້ລົມດຽວຄັກແນ່. ອໍ ໂດຍ ບັດນີ້ແຫຼະ ເພິ່ນໂທມາຕິດເທື່ອສອງແລ້ວບໍ່ໄດ້ຍິນມັນ. ບໍ່ໄດ້ຍິນ. ໂຕນີ້ມີບໍ່ໂທ? ໂຕນີ້ ບໍ່ມີ ໂຕນີ້ມີແຕ່ເບີເນັດ. ເບີເນັດເນາະ. ໂດຍ. ອໍ ເຟສບຸກຂອງພໍ່ກໍໃຊ້ອັນເກົ່າຫັ້ນແຫຼະ. ໂດຍ. ອັນເກົ່າ ເຄີຍເຫັນບໍ່ໂຕເກົ່າ? ໂດຍ. ດຽວວ່າຊິບວກເພື່ອນໃຫ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເພິ່ນກໍຕິດຕາມຕະຫຼອດນັ້ນແຫຼະເນາະ. ໂດຍ. ເພິ່ນກໍຢາກຮູ້ຈັກວ່າເຮົາເປັນຈັ່ງໃດຫັ້ນນະ. ໂດຍ. ເນາະ ກໍມື້ນີ້ທາງໝໍແສງກໍມີໂອກາດ ກໍເລີຍແວະເຂົ້າມາຖາມເບິ່ງເນາະ. ໂດຍ ໂດຍ. ເພາະວ່າທາງພໍ່ເພິ່ນກໍເປັນຫ່ວງຫັ້ນນະ ເປັນຫ່ວງວ່າຢາກ ເຮົາຝາກເງິນຝາກຢາມາຊ່ອຍແລ້ວ ເພິ່ນກໍຢາກຮູ້ຈັກອາການເຮົາວ່າຊັ້ນຊະ. ໂດຍ ແມ່ນ ແມ່ນຄວາມແລ້ວນະ. ເພາະວ່າເພິ່ນຕິດຕໍ່ບໍ່ໄດ້ ເພິ່ນກໍໂທໄປຫາບ່າວແສນເນາະ. ໂດຍ. ມາອັບເດດໃຫ້ເບິ່ງແດ່ວ່າຊັ້ນເນາະ. ໂດຍ. ກໍມີໂອກາດເຂົ້າມາແລ້ວມື້ນີ້ ພໍ່ນ້ອງເອີຍເນາະ ມາເຫັນກໍຍັງຄືເກົ່າຄືເດີມ ເອື້ອຍວັນຕາກັນເນາະ. ໂດຍ. ເລື່ອງການໄປການມາກະຍັງໄດ້ປະຄັບປະຄອງໄປຢູ່ເນາະ ເອື້ອຍເນາະ. ໂດຍ. ເທົ່າແຕ່ວ່າມັນເບົານະ ບ່າວເອີຍ. ເບົາ. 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 ເບົາກວ່າໂຕບໍ່? ໂດຍ. ຄັນເຮົາບໍ່ໄດ້ກິນຮາກໄມ້ຮາກຢາແບບນີ້ແລ້ວ ເປັນຈັ່ງໃດຕໍ່ໄປຫັ້ນນະ ແບບອາການຂອງເຮົາຫັ້ນນະ? ມັນກະຈະໜັກ. ມີແບບຊ່ວງຂາດບໍ່? ຂາດບໍ່ໄດ້ກິນຮາກໄມ້ອັນນີ້? ມີຕອນໜຶ່ງຫັ້ນເດ ຕອນນ້າບ່າວມາແລ້ວມັນໝົດ ນ້າບ່າວມາເທື່ອທີສອງແລ້ວມັນ ຕອນນັ້ນນະຂາດເປັນເດືອນມາແລ້ວເນາະ. ຕອນທຳອິດນ້າບ່າວເອົາມາໃຫ້ ແລ້ວບັດນີ້ມັນໝົດເດ້. ອໍ. ປັນໃຫ້ກັບເອື້ອຍນີ້ ປັນໃຫ້ກັບເອື້ອຍບັດນີ້ແຫຼະ. ໂດຍ. ທາງອັນເອື້ອຍເປັນຈັ່ງໃດແລ້ວ? ຄືເກົ່າ ເອື້ອຍກະ ຄືເກົ່າບໍ່? ໂດຍ. ເນາະ. ດຽວນີ້ເພິ່ນແຮ່ງ ເພິ່ນວ່າເພິ່ນກິນຫຍັງກໍບໍ່ໄດ້ຄະລຳແລ້ວ ເພິ່ນວ່າ. ເພິ່ນກິນເລີຍດຽວນີ້? ກິນເລີຍ. ອໍ ໂດຍ. ເປັນຫຍັງຄືວ່າບໍ່ຄະລຳເນາະ? ຈັກແຫຼະ ເພິ່ນວ່າເພິ່ນບໍ່ໄດ້ກິນຮາກໄມ້ຮາກຢາ ແລ້ວເພິ່ນບໍ່ຄະລຳ. ອໍ ເພິ່ນວ່າ ຄັນເຮົາບໍ່ໄດ້ກິນຮາກໄມ້ຮາກຢາ ເພິ່ນເລີຍບໍ່ຄະລຳບາດນີ້. ໂດຍ. ກະບໍ່ໄດ້ຜິດບໍ່? ຮະ? ບໍ່ໄດ້ຜິດບໍ່? ບໍ່ໄດ້ກິນຫຍັງຜິດເດ້ນະ ບ່າວເອີຍ ກິນແຕ່ອັນພວກກິນໄດ້ ກະມີແຕ່ອັນ ອີສັງອີຫຼ້າ ເປັນຜັກ ເປັນກົບເນາະ ກົບເປັນຂຽດລະກິນໄດ້. ອັນຢ່າງຄະລຳກັບໜໍ່ໄມ້ກັບໄກ່ແລ້ວນະ. ໜໍ່ໄມ້ບໍ່ໄດ້ບໍ່? ບໍ່ໄດ້ ໜໍ່ໄມ້ແຕະບໍ່ໄດ້ເລີຍ. ເປັນປາແດກ ພວກຂອງດອງ ປາແດກກໍບໍ່ໄດ້ເນາະ. ໂດຍ. ສ່ວນໃຫຍ່ນຳບ້ານເຮົາມີແຕ່ປາແດກ ໜໍ່ໄມ້ ໄກ່. ໂດຍ ໂດຍ. ບ້ານນອກບ້ານນາເຮົາສູ່ມີກິນນະນະ. ກະມີແຕ່ວ່າສູ້ຕໍ່ໄປເນາະເອື້ອຍເນາະ. ໂດຍ. ແລ້ວເຮົາກະກິນຮາກໄມ້ຮາກຢາກະຖືວ່າເບິດໄປຈັກຊຸດແລ້ວນີ້? ສາມບໍ່ ຄືສອງ? ສາວບຸນເອົາມາໃຫ້ຊຸດໜຶ່ງເນາະ. ສາມເນາະ. ໂດຍ ນ້າບ່າວມາສອງຊຸດແລ້ວເນາະ. ສອງຊຸດເນາະ. ແມ່ນ. ໂດຍ ສາມຊຸດແລ້ວພີ່ນ້ອງເນາະ. ໂດຍ. ເພິ່ນວ່າກອງທາງນ້າບ່າວ. ໃຜຖາມ? ໂຕນ້ອຍກັບສອງໂຕນີ້. ອໍ. ໂດຍ ເພິ່ນວ່ານ້າບ່າວຈິດ ນ້າບ່າວແສນກໍບໍ່ເຫັນນ້ອງແອງຢູ່ນີ້ວ່າ. ອ້າວ ນ້າບ່າວເພິ່ນກໍມີວຽກເພິ່ນໄປທາງໄປທາງອື່ນວ່າ. ອັນນີ້ກໍຄຳວ່າທາງພໍ່ເພິ່ນບໍ່ໂທບອກກໍ ໂດຍ ກໍຊິບໍ່ໄດ້ ຈັກຍາມໃດກໍຊິໄດ້ເຂົ້າມາຢ້ຽມ. ໂດຍ. ເພາະວ່າເພິ່ນກໍຢາກຮູ້ຈັກເດ້ ກໍເລີຍເພິ່ນ ທາງພໍ່ເພິ່ນໂທບອກເນາະ. ໂດຍ. ເພາະວ່າທາງເພິ່ນກໍຢາກຮູ້ຫັ້ນນະ. ໂດຍ. ເພາະວ່າເພິ່ນຊິໂທມາຫາໄດ້ກໍຄືວ່າຍາກເດ້. ໂດຍ. ຍາກແລ້ວ ເພິ່ນຕ້ອງອອກມາໂທຢູ່ຂ້າງນອກ ເພິ່ນໄດ້ໂທເບີ. ໂດຍ. ຄັນເຮົາໂທນີ້ໄດ້ ຍັງວ່າມັນຊິງ່າຍແດ່ຫັ້ນນະ. ໂດຍ. ໂທເບີທາງເຟສທາງ ນີ້ກໍຢາກໄດ້ເນັດ ຢາກສະໝັກເນັດ ຂໍເຂົ້າໄປເປັນເພື່ອນພໍ່ຢູ່ ຂຽນເຂົ້າບໍ່ເປັນ. ອໍ ພິມເຂົ້າບໍ່ເປັນ. ພິມບໍ່ເປັນ. ໂດຍ. ຄືຕົວເກົ່ານີ້ບໍ່ມີແມ່ນບໍ່? ຕົວ ບໍ່ມີເລີຍ. ຄືອັນນີ້ເຮົາຕັ້ງເຟສໃໝ່ບໍ່ອັນນີ້ນະ? ແມ່ນບໍ່? ເຟສໃໝ່ນະບ່າວ ເຟສໃໝ່ແລ້ວ ແບບເຟສເພິ່ນຕັ້ງມາແລ້ວບໍ່ໄດ້ປ່ຽນຫັ້ນນະ. ອໍ ເຟສເພິ່ນຕັ້ງມາແລ້ວບໍ່ໄດ້ປ່ຽນ ເຟສຕົວເກົ່ານະ ເພິ່ນເວົ້າວ່າຊື່ຂອງເອື້ອຍນີ້ແຫຼະ. ອໍ ຊື່ຂອງເອື້ອຍວັນຕານີ້ແຫຼະ ຂອງສາວບຸນເພິ່ນຊື້ມາໃຫ້ນະ. ໂດຍ ໂດຍ. ແຕ່ວ່າເຟສຕົວນີ້ນະ ເພິ່ນຕັ້ງມາແລ້ວເພິ່ນຂາຍມາກັບເຄື່ອງເລີຍ. ໂດຍ ໂດຍ. ເອື້ອຍກໍບໍ່ໄດ້ປ່ຽນ ບໍ່ໄດ້ຫຍັງ. ບໍ່ໄດ້ປ່ຽນເນາະ. ໂດຍ. ຍັງໃຊ້ອັນເກົ່າຢູ່ເນາະ. ໂດຍ. ເພິ່ນໂທມາຫາ ແຕ່ວ່າເພິ່ນໂທມາທາງເບີເນາະ ເພິ່ນບໍ່ໄດ້ໂທມາຫາທາງນີ້ເນາະ. ໂດຍ ເພິ່ນໂທມາເຄື່ອງນີ້ ແຕ່ວ່າເຄື່ອງນີ້ກໍຊື້ມາອາທິດໜຶ່ງນີ້ແຫຼະ. ອັນໃດ? ຕົວນີ້ແຫຼະ. ເອົາ ຊື້ໃໝ່ບໍ່ອັນນີ້ນະ? ໂດຍ. ຂໍ ເພິ່ນເອົາມາຂາຍໃຫ້. ອໍ ຊື້ໃໝ່. ຊື້ເຄື່ອງເກົ່າເພິ່ນ. ໂອ້ ຈັ່ງພໍຊັ້ນເນາະ. ໂດຍ. ນຶກວ່າໂທລະສັບໂຕໜ້າຈໍແຈ້ງກັນໄດ໋ອັນນີ້. ບໍ່ແມ່ນ. ບໍ່ແມ່ນເນາະ. ໂດຍ. ອໍ ຈັ່ງພໍພີ່ນ້ອງ ຈັ່ງພໍຈັ່ງບໍ່ມີເຟສບຸກເນາະ. ໂອເຄຊັ້ນນະເນາະ ຈັ່ງໃດກໍຄືເວົ້ານັ້ນແຫຼະເນາະ ເອີຍເນາະ. ໂດຍ. ດຽວຊິບວກເປັນເພື່ອນໃຫ້ ແລ້ວກໍຄຸຍໂອ້ລົມກັນກັບເພິ່ນເນາະ. ໂດຍ ໂດຍ. ໂອ້ ຈັ່ງໃດກໍໃຫ້ເອື້ອຍສຸຂະພາບແຂງແຮງ ໃຫ້ດີໃຫ້ເຊົາເດີເອື້ອຍເດີ. ໂດຍ ສາທຸ. ໂດຍ ຂອບຄຸນ ຂອບຄຸນນຳບ່າວຫຼາຍໆ. ເອື້ອຍຢູ່ດີມີແຮງນຳບ່າວ ໄປມາກໍໄດ້ ໂດຍ ຕະຫຼອດປອດໄພເດີນຳບ່າວເດີ. ໂດຍ. ໃຫ້ເຈົ້າສຸກກາຍສະບາຍໃຈ ໃຫ້ເຈົ້າຢູ່ດີມີແຮງເດີນຳບ່າວເດີ. ໂດຍ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມໃຈປາດຖະໜາເດີນຳບ່າວເດີ. ສາທຸ. ສາທຸເນາະ. ໂດຍ. ໂອເຄເນາະ ພໍ່ແມ່ພີ່ນ້ອງເນາະ ກະສຳລັບຄລິບນີ້ ບ່າວແສງກໍຊິໄດ້ເດີນທາງກັບແລ້ວ ພໍ່ແມ່ພີ່ນ້ອງເນາະ ຕ້ອງຂໍຂອບຄຸນຂອບໃຈທຸກທ່ານເດີເນາະ ທີ່ເຂົ້າມາຕິດຕາມຮັບຊົມເນາະ. ກະມື້ນີ້ບ່າວແສງກະເຂົ້າມາອັບເດດອາການຂອງເອື້ອຍວັນຕາໃຫ້ກັບທາງພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ກະມາເຫັນແລ້ວກະຍັງ ເພິ່ນກະຍັງຄືເກົ່າເພິ່ນນັ້ນແຫຼະເນາະ ພີ່ນ້ອງເອີຍ. ກິນຮາກໄມ້ຮາກຢາໄປເບິດສາມຊຸດແລ້ວກະພໍໄດ້ແຕ່ບັນເທົາເນາະເອື້ອຍເນາະ. ໂດຍ. ພໍໄດ້ແຕ່ບັນເທົາເພິ່ນກະ ພີ່ນ້ອງເອີຍເນາະ. ແຕ່ວ່າໃຫ້ຍ່າງໄດ້ນີ້ຄືຊິຍ່າງບໍ່ໄດ້ເພິ່ນວ່າ ພີ່ນ້ອງເອີຍ. ເອີ ບໍ່ໄດ້ໄປອອກກຳລັງກາຍຫຍັງບໍ່? ອອກ ລົງໄປຍ່າງ ລົງເບິ່ງບໍ່? ລົງໄປຍ່າງຕະຫຼາດນະ. ອໍ ລອງໄປຍ່າງລອງເບິ່ງຢູ່ເນາະ. ໂດຍ. ແຕ່ວ່າເຮົາຕ້ອງຈັບໄປແມ່ນບໍ່? ໂດຍ ຕ້ອງໄດ້ຈັບໄປ ບໍ່ປະມືເອງບໍ່ໄດ້ນະ ນະບ່າວ. ໂດຍ ໂດຍ ປະມືບໍ່ໄດ້ເພິ່ນວ່າເນາະ. ໂດຍ. ຕ້ອງໄດ້ມີແນວຈັບ ແຕ່ຍ່າງໄປໄດ້ເນາະ. ໂດຍ ໂດຍ. ຊັ້ນເນາະ ຈັ່ງໃດກໍບ່າວແສງກໍຈະໄດ້ຂໍຕົວຈົບຄລິບພຽງເທົ່ານີ້ເດີເນາະ. ແລ້ວກໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ແລ້ວຈະໄດ້ກ່າວຄຳວ່າສະບາຍດີ ສະບາຍດີເອື້ອຍ ສະບາຍດີ ສະບາຍດີ ສະບາຍດີທຸກ.